ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຢາກຈະເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບສິ່ງທີ່ມັນເກີດຂຶ້ນໃນຕາເວັນອອກກາງເວລານີ້ທ່ານຜູ້ຊົມ. ພວກເຮົາຕ້ອງທຳໃຈນຳກັນກ່ຽວກັບລາຄາພະລັງງານ ເຊິ່ງມັນອາດຈະເພີ່ມສູງຂຶ້ນຫຼາຍກວ່າເກົ່າຢ່າງຫຼີກລ່ຽງບໍ່ໄດ້. ເຫດຜົນກໍສືບເນື່ອງມາຈາກວ່າສົງຄາມໃນພູມິພາກຕາເວັນອອກກາງ ລະຫວ່າງສະຫະລັດອາເມລິກາກັບອິດສະຣາເອວ ທີ່ເຂົ້າໄປຮຸກຮານປະເທດອີຣານນັ້ນ ກໍຍັງບໍ່ຮູ້ວ່າມື້ໃດມັນຈະຈົບສິ້ນລົງຈັກເທື່ອທ່ານຜູ້ຊົມ. ໜັກໄປກວ່ານັ້ນ, ໃນມື້ວັນທີ 18 ຜ່ານມານັ້ນ, ອິດສະຣາເອວເອງກໍໄດ້ໂຈມຕີແຫຼ່ງກາດທຳມະຊາດຂະໜາດໃຫຍ່ຂອງອີຣານ ເຊິ່ງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ພື້ນຖານໂຄງລ່າງທາງດ້ານພະລັງງານຂອງອີຣານຢ່າງຫຼີກລ່ຽງບໍ່ໄດ້ ແລະ ມີສຳນັກຂ່າວຕ່າງໆຂອງສະຫະລັດອາເມລິກາ ພ້ອມດ້ວຍສຳນັກຂ່າວຕ່າງປະເທດຂອງຫຼາຍປະເທດນັ້ນ ຕ່າງກໍໄດ້ອອກມາສະແດງ ຫຼືວ່າຕ່າງກໍໄດ້ອອກມາລາຍງານວ່າ ອາເມລິການັ້ນຮູ້ເຫັນເປັນໃຈກັບການໂຈມຕີຂອງອິດສະຣາເອວໃນຄັ້ງນີ້, ເຊິ່ງອາເມລິກາເອງກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອິດສະຣາເອວໃນການໂຈມຕີແຫຼ່ງກາດທຳມະຊາດຂອງອີຣານໃນຄັ້ງນີ້ນຳທ່ານຜູ້ຊົມ. ເພາະສະນັ້ນ ໜ້າຈະເຮັດໃຫ້ລາຄາພະລັງງານ ໂດຍສະເພາະແມ່ນອາຍກາດທຳມະຊາດນັ້ນ ຖີບຕົວສູງຂຶ້ນຢ່າງຫຼີກລ່ຽງບໍ່ໄດ້ຢ່າງແນ່ນອນທ່ານຜູ້ຊົມ. ແຕ່ຫຼັງຈາກອິດສະຣາເອວໄດ້ໂຈມຕີແຫຼ່ງກາດທຳມະຊາດຂອງອີຣານເປັນທີ່ຮຽບຮ້ອຍແລ້ວ, ອີຣານເອງກໍໄດ້ອອກມາປະກາດຈະຕອບໂຕ້ກັບຢ່າງໜັກໜ່ວງ ແລະ ໃນເວລາຕໍ່ມາ ອີຣານເອງກໍໄດ້ໂຈມຕີແຫຼ່ງກາດທຳມະຊາດຂອງບັນດາປະເທດພັນທະມິດສະຫະລັດອາເມລິກາ, ເຊິ່ງບັນດາແຫຼ່ງກາດ ຫຼືວ່າແຫຼ່ງພະລັງງານເຫຼົ່ານັ້ນ ລ້ວນແລ້ວແຕ່ມີອາເມລິກາເປັນຫຸ້ນສ່ວນຢູ່ນຳ. ໝາຍຄວາມວ່າແຫຼ່ງກາດທຳມະຊາດຂອງບັນດາປະເທດພັນທະມິດສະຫະລັດອາເມລິການັ້ນ ມັນກາຍເປັນແຫຼ່ງທີ່ສ້າງຜົນປະໂຫຍດໃຫ້ກັບສະຫະລັດອາເມລິກາໃນພູມິພາກຕາເວັນອອກກາງ. ເພາະສະນັ້ນ ບັນດາແຫຼ່ງພະລັງງານເຫຼົ່ານີ້ແມ່ນຈະຖືກອີຣານໂຈມຕີໃຫ້ເສຍຫາຍຢ່າງໜັກໜ່ວງ ເຊັ່ນດຽວກັນກັບທີ່ອິດສະຣາເອວນັ້ນໂຈມຕີແຫຼ່ງກາດທຳມະຊາດຂອງອີຣານທ່ານຜູ້ຊົມ. ບັນດາແຫຼ່ງກາດທຳມະຊາດທີ່ອີຣານໄດ້ໂຈມຕີກັບນັ້ນ ກໍປະກອບມີຂອງຊາອຸດີອາຣາເບຍ, ບາເຣນ, UAE ແລະ ກາຕາ. ສ່ວນວ່າໜັກກວ່າໝູ່ນັ້ນກໍແມ່ນໜ້າຈະເປັນປະເທດກາຕາທ່ານຜູ້ຊົມ. ປະເທດກາຕານັ້ນມີແຫຼ່ງພະລັງງານອາຍກາດທຳມະຊາດຂະໜາດໃຫຍ່ ຫຼືວ່າເປັນອັນດັບໜຶ່ງຂອງໂລກ ແລະ ແຫຼ່ງດັ່ງກ່າວນັ້ນກໍມີອາເມລິກາເປັນຫຸ້ນສ່ວນຢູ່ນຳ. ເພາະສະນັ້ນຈຶ່ງເປັນເປົ້າໝາຍທີ່ອີຣານຈະຕ້ອງໂຈມຕີ ແລະ ອີຣານກໍໂຈມຕີໃນທີ່ສຸດນັ້ນເອງທ່ານຜູ້ຊົມ, ເຮັດໃຫ້ແຫຼ່ງກາດທຳມະຊາດຂອງກາຕານັ້ນໄດ້ຮັບຄວາມເສຍຫາຍຢ່າງໜັກໜ່ວງໄປຕາມໆກັນ. ການໂຈມຕີແຫຼ່ງພະລັງງານກັນໄປມາລະຫວ່າງສະຫະລັດອາເມລິກາ, ອິດສະຣາເອວ ແລະ ອີຣານນັ້ນ ມັນໄດ້ສ້າງຜົນກະທົບໃຫ້ກັບເສດຖະກິດໂລກຢ່າງຫຼີກລ່ຽງບໍ່ໄດ້ ແລະ ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນໃນຂອບເຂດທົ່ວໂລກນີ້ຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນທ່ານຜູ້ຊົມ. ແຕ່ເປັນທີ່ໜ້າສັງເກດວ່າການໂຈມຕີໃນຄັ້ງນີ້ນັ້ນ ໃນເວລາຖັດມາອາເມລິກາເອງ ພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍໄດ້ອອກມາປະກາດວ່າ ອາເມລິກາບໍ່ໄດ້ຮູ້ເຫັນເປັນໃຈກັບອິດສະຣາເອວ ແລະ ອາເມລິກາເອງກໍໄດ້ຫ້າມປາມອິດສະຣາເອວມາໂດຍຕະຫຼອດວ່າ ຫ້າມບໍ່ໃຫ້ໂຈມຕີແຫຼ່ງພະລັງງານ ບໍ່ວ່າຈະເປັນອາຍກາດທຳມະຊາດ ຫຼືວ່າບໍ່ນ້ຳມັນນັ້ນຢ່າງເດັດຂາດ, ເພາະມັນຈະສົ່ງຜົນກະທົບຕໍ່ຕ່ອງໂສ້ການສະໜອງພະລັງງານໂລກຢ່າງຫຼີກລ່ຽງບໍ່ໄດ້. ອັນນັ້ນຄືສິ່ງທີ່ອາເມລິກາເປັນຫ່ວງ. ເຊິ່ງໃນຄວາມເປັນຈິງແລ້ວ ຂ້າພະເຈົ້າຄິດວ່າອາເມລິການັ້ນໜ້າຈະຮູ້ເຫັນເປັນໃຈ, ແຕ່ເນື່ອງຈາກວ່າສະຖານະການນັ້ນບໍ່ສາມາດທີ່ຈະຄວບຄຸມໄດ້ອີກຕໍ່ໄປແລ້ວ, ສະນັ້ນ ອາເມລິກາຈຶ່ງໂຍນຄວາມຜິດໃຫ້ກັບອິດສະຣາເອວພຽງແຕ່ຝ່າຍດຽວທ່ານຜູ້ຊົມ. ຫຼັງຈາກທີ່ອາເມລິກາບໍ່ສາມາດຫ້າມປາມ ຫຼືວ່າຢັບຢັ້ງການກະທຳຂອງອິດສະຣາເອວໄດ້ແລ້ວນັ້ນ, ອາເມລິກາກໍມາຫ້າມປາມ ຫຼືວ່າຢັບຢັ້ງການກະທຳຂອງອີຣານຕື່ມ, ໂດຍປະທານາທິບໍດີໂດນັລ ທຣຳຂອງສະຫະລັດອາເມລິກາກໍໄດ້ອອກມາປະກາດຫ້າມບໍ່ໃຫ້ອີຣານນັ້ນຕອບໂຕ້ກັບຕໍ່ການກະທຳຂອງອິດສະຣາເອວຢ່າງເດັດຂາດ, ຖ້າຫາກວ່າບໍ່ປະຕິບັດຕາມຄຳຮຽກຮ້ອງ ຫຼືວ່າຂໍ້ຫ້າມຂອງອາເມລິກາແລ້ວ, ອາເມລິກາຈະຕອບໂຕ້ ຫຼືວ່າຈະໂຈມຕີແຫຼ່ງພະລັງງານທັງໝົດຂອງອີຣານໃຫ້ໜັກກວ່າເກົ່າ ແບບທີ່ບໍ່ເຄີຍເກີດຂຶ້ນມາກ່ອນ. ອັນນັ້ນຄືຄຳຂູ່ ຫຼືວ່າຄຳກ່າວອ້າງຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ເຊິ່ງອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍບໍ່ເຄີຍຫ້າມປາມອິດສະຣາເອວບໍ່ໃຫ້ໂຈມຕີແຫຼ່ງພະລັງງານຂອງອີຣານຈັກເທື່ອທ່ານຜູ້ຊົມ. ແຕ່ ໃນກໍລະນີອີຣານຕອບໂຕ້ກັບນັ້ນ, ອາເມລິກາກັບສະແດງໂຕປົກປ້ອງອິດສະຣາເອວຢ່າງຊັດເຈນ. ອັນນັ້ນຄືສິ່ງທີ່ອາເມລິກາໄດ້ສະແດງອອກ, ທ່ານຜູ້ຊົມ. ບັດນີ້ຫຼັງຈາກເກີດການໂຈມຕີພື້ນຖານໂຄງລ່າງທາງດ້ານພະລັງງານກັນໄປມາແລ້ວ, ສິ່ງທີ່ມັນຈະເກີດຂຶ້ນຕໍ່ໄປນີ້ ມັນຈະເຮັດໃຫ້ຕ່ອງໂສ້ການສະໜອງ ຫຼືວ່າປະລິມານການສະໜອງ ບໍ່ວ່າຈະເປັນພະລັງງານນ້ຳມັນ, ພະລັງງານອາຍກາດທຳມະຊາດ ອອກສູ່ຕະຫຼາດໂລກນັ້ນ ຫຼຸດໜ້ອຍຖອຍລົງຢ່າງຫຼີກລ່ຽງບໍ່ໄດ້, ທ່ານຜູ້ຊົມ. ເພາະທັງນ້ຳມັນ ແລະ ອາຍກາດທຳມະຊາດຢູ່ຕາເວັນອອກກາງນັ້ນ ແມ່ນສາຍເລືອດຫຼັກ ຫຼືວ່າແມ່ນເສັ້ນເລືອດຫຼັກທີ່ໄປຫຼໍ່ລ້ຽງລະບົບເສດຖະກິດຂອງໂລກ. ທັງນ້ຳມັນ ແລະ ກໍອາຍກາດທຳມະຊາດຈາກຕາເວັນອອກກາງນັ້ນສູງເຖິງ 20%. ຖ້າຫາກວ່າສ່ວນນີ້ຂາດຫາຍໄປ ກໍຈະເຮັດໃຫ້ທັງໂລກເກີດຄວາມສັບສົນວຸ່ນວາຍຢ່າງແນ່ນອນ, ທ່ານຜູ້ຊົມ. ເພາະທຸກຢ່າງຕ້ອງຂັບເຄື່ອນດ້ວຍພະລັງງານ, ບໍ່ວ່າຈະເປັນການດຳລົງຊີວິດປະຈຳວັນ, ບໍ່ວ່າຈະເປັນການຂົນສົ່ງ, ບໍ່ວ່າຈະເປັນການຜະລິດຕ່າງໆນັ້ນ, ບໍ່ວ່າຈະເປັນການຜະລິດໄຟຟ້າ, ກໍລ້ວນແລ້ວແຕ່ໃຊ້ອາຍກາດທຳມະຊາດ ແລະ ນ້ຳມັນເປັນວັດຖຸດິບໃນການປ້ອນໃຫ້ບັນດາໂຮງຈັກໂຮງງານເຫຼົ່ານີ້ຂັບເຄື່ອນໄດ້ທັງນັ້ນ, ທ່ານຜູ້ຊົມ. ຖ້າຫາກວ່າພະລັງງານຖືກຕັດຂາດໄປ, ບັນດາກິດຈະກຳທີ່ຂ້າພະເຈົ້າກ່າວມາຂ້າງຕົ້ນນັ້ນ ກໍຈະຢຸດສະງັກ ແລະ ນັ້ນມັນໝາຍຄວາມວ່າເສດຖະກິດຂອງແຕ່ລະປະເທດ ລວມທັງເສດຖະກິດໂລກນັ້ນ ກໍຈະຖົດຖອຍໄປຕາມໆກັນຢ່າງຫຼີກລ່ຽງບໍ່ໄດ້, ທ່ານຜູ້ຊົມ. ສິ່ງນີ້ມັນກໍຈະສົ່ງຜົນກະທົບຕໍ່ສະຫະລັດອາເມລິກາເຊັ່ນດຽວກັນ ແລະ ຈະເຮັດໃຫ້ບັນດາປະເທດພັນທະມິດຂອງສະຫະລັດອາເມລິກາຢູ່ໃນຕາເວັນອອກກາງນັ້ນ ຍິ່ງບໍ່ໃຫ້ຄວາມໄວ້ວາງໃຈ ຫຼືວ່າບໍ່ເຄົາລົບສະຫະລັດອາເມລິກາໜັກເຂົ້າໄປຕື່ມ. ເພາະການກະທຳຂອງອາເມລິກາກັບອິດສະຣາເອວນັ້ນ ໄດ້ສ້າງຄວາມເດືອດຮ້ອນໃຫ້ກັບພວກເຂົາ ຫຼືວ່າປະເທດຂອງພວກເຂົາໜັກອີ່ຫຼີໃນຄັ້ງນີ້, ທ່ານຜູ້ຊົມ. ເພາະສະນັ້ນ ບັນດາຊາດມຸດສະລິມໃນຕາເວັນອອກກາງນັ້ນ ໜ້າຈະເຄືອງໃຈອາເມລິກາກັບອິດສະຣາເອວຫຼາຍສົມຄວນ. ເຫດຜົນເພາະວ່າອິດສະຣາເອວກັບອາເມລິການັ້ນເລີ່ມໂຈມຕີອີຣານກ່ອນ. ເພາະສະນັ້ນ ອັນໃດທີ່ເປັນແຫຼ່ງຜົນປະໂຫຍດ ຫຼືວ່າແຫຼ່ງລາຍໄດ້ຂອງສະຫະລັດອາເມລິການັ້ນ ຈະຕ້ອງຕົກເປັນເປົ້າໝາຍການໂຈມຕີຂອງອີຣານໄປນຳ. ອັນນັ້ນຄືສິ່ງທີ່ມັນຈະເກີດຂຶ້ນ. ນັບຈາກນີ້ເປັນຕົ້ນໄປເນາະ, ພວກເຮົາກໍຕ້ອງທຳໃຈນຳກັນວ່າ ລາຄາພະລັງງານຢູ່ໃນຕະຫຼາດໂລກ ແລະ ກໍຢູ່ໃນບ້ານຂອງເຮົານັ້ນ ບໍ່ວ່າຈະເປັນນ້ຳມັນ ແລະ ກໍອາຍກາດທຳມະຊາດນັ້ນ ຈະຕ້ອງສູງຂຶ້ນຢ່າງແນ່ນອນ, ທ່ານຜູ້ຊົມ. ແລະ ເຫດການແບບນີ້, ການຖີບຕົວສູງຂຶ້ນຂອງລາຄາພະລັງງານໂລກ, ບໍ່ວ່າຈະເປັນນ້ຳມັນ ແລະ ອາຍກາດທຳມະຊາດນັ້ນ, ກໍບໍ່ຮູ້ວ່າມັນຈະຈົບສິ້ນລົງເມື່ອໃດ. ມາຮອດເວລານີ້, ລາຄານ້ຳມັນນັ້ນຖີບຕົວສູງຂຶ້ນ 110 ໂດລາຕໍ່ບາເຣວແລ້ວ, ທ່ານຜູ້ຊົມ. ຖ້າວ່າສະຖານະການໃນຕາເວັນອອກກາງຍັງຄົງສືບຕໍ່ເຄັ່ງຕຶງຕໍ່ໄປແບບນີ້, ແນ່ນອນທ່ານຜູ້ຊົມ ເຫັນລາຄານ້ຳມັນ 200 ໂດລາຕໍ່ບາເຣວຢ່າງແນ່ນອນ. ຮອດມື້ນັ້ນ, ປະເທດລາວຂອງພວກເຮົາ ແລະ ປະເທດອື່ນໆໃນຂອບເຂດທົ່ວໂລກນີ້ ກໍຈະໄດ້ຮັບຜົນກະທົບໄປຕາມໆກັນ ແລະ ກໍໜັກກວ່າເກົ່າຢ່າງແນ່ນອນ, ທ່ານຜູ້ຊົມ. ເພາະສະນັ້ນ, ຂໍໃຫ້ມີສະຕິ, ຂໍໃຫ້ປະຢັດທີ່ສຸດເທົ່າທີ່ຈະເປັນໄປໄດ້ ແລະ ທຸກສິ່ງທຸກຢ່າງທີ່ມັນຈະເກີດຂຶ້ນນັ້ນ, ເຮົາເອງກໍບໍ່ສາມາດຄວບຄຸມໄດ້ເຊັ່ນດຽວກັນ, ທ່ານຜູ້ຊົມ. ເພາະປະເທດລາວຂອງພວກເຮົານັ້ນ, ສ່ວນໃຫຍ່ພະລັງງານທີ່ພວກເຮົາບໍລິໂພກພາຍໃນປະເທດນັ້ນ ກໍລ້ວນແລ້ວແຕ່ນຳເຂົ້າຈາກຕ່າງປະເທດ 100%, ທ່ານຜູ້ຊົມ. ນອກເໜືອຈາກພະລັງງານໄຟຟ້າທີ່ພວກເຮົາສາມາດຜະລິດໄດ້ ຈົນໄດ້ຂາຍອອກໄປຕ່າງປະເທດ. ຖ້າຫາກວ່າມີຄວາມເປັນໄປໄດ້ ຫຼື ທ່ານໃດມີເງື່ອນໄຂນັ້ນ, ກໍຫັນປ່ຽນການບໍລິໂພກພະລັງງານຈາກພະລັງງານນ້ຳມັນ, ອາຍກາດທຳມະຊາດ ມາເປັນພະລັງງານໄຟຟ້າແທນ, ບໍ່ວ່າຈະເປັນພາຫະນະ ຫຼື ການແຕ່ງຢູ່ຄົວກິນກໍຢ່າ, ທ່ານຜູ້ຊົມ. ຫັນມາໃຊ້ພະລັງງານໄຟຟ້າໃຫ້ມັນຫຼາຍຂຶ້ນ, ໂດຍສະເພາະແມ່ນພາຫະນະເດີນທາງນີ້, ຖ້າວ່າທ່ານໃດມີເງື່ອນໄຂ, ມີຄວາມສະດວກໃນການຈັດຫາພາຫະນະເຫຼົ່ານີ້, ໜ້າຈະປ່ຽນມາໃຊ້ພາຫະນະໄຟຟ້ານີ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້ ແລະ ມັນກໍຈະບໍ່ກະທົບຕໍ່ຊີວິດປະຈຳວັນ ຫຼືວ່າການດຳລົງຊີວິດປະຈຳວັນຂອງພວກເຮົາຫຼາຍເທົ່າທີ່ຄວນ, ເພາະປະເທດເຮົານັ້ນສາມາດຜະລິດພະລັງງານໄຟຟ້າໄດ້. ແຕ່ຖ້າຫາກວ່າພວກເຮົາບໍ່ມີການຫັນປ່ຽນ ຫຼືວ່າບໍ່ມີຄວາມພ້ອມ, ບໍ່ມີການກຽມພ້ອມນັ້ນ, ເຮົາຍັງອາໄສແຕ່ນ້ຳມັນເປັນຫຼັກນີ້, ແນ່ນອນ ຖ້າຫາກວ່າເກີດສົງຄາມຢູ່ໃນປະເທດຕ່າງໆ, ບໍ່ວ່າປະເທດໃດກໍແລ້ວແຕ່ເນາະ ທີ່ຜະລິດນ້ຳມັນຫັ້ນນະ, ພວກເຮົາກໍຈະປະສົບພົບພໍ້ກັບບັນຫາໃນລັກສະນະແບບນີ້ຕໍ່ໄປ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ ແລະ ພວກເຮົາເອງກໍບໍ່ສາມາດທີ່ຈະຫຼີກລ່ຽງເຫດການແບບນີ້ໄດ້, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກເວົ້າ, ຢາກເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສະບາຍດີ.